ໂດນມັນກັດເນາະ. ນີ້ ໜ້າກິນ ໜ້າກິນ. ຕອນນີ້ເຮົາເຈາະມັນຮຽບຮ້ອຍ ຕອນນີ້ຂັ້ນຕອນຕໍ່ໄປກໍຄືຈະເອົາມັນອອກມາເນາະ. ໂອ້ຍ. ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ. ຄືວັນນີ້ເຮົາຈະພາທຸກຄົນເຂົ້າປ່າ ແຕ່ວ່າເຂົ້າປ່າ ປ່າທີ່ເຂົາຖາງແລ້ວເນາະ. ຄືແບບປິດ ອັນນີ້ເປັນທີ່ທີ່ເຂົາຖາງໄຮ່ປີແລ້ວນີ້. ຕອນນີ້ເຮົາຊິມາ ຈຸດປະສົງໃນການມາມື້ນີ້ກໍຄືເຮົາ ນີ້ເຫັນຂວັນບໍ່? ເຫັນຂວັນກໍເຫັນ ນີ້ ຖັງນ້ຳສີ. ເຮົາຈະມາຫານ້ຳເຜິ້ງກັນ ເພາະວ່າຊ່ວງເດືອນເມສາ ເດືອນພຶດສະພາແບບນີ້ຈະມີນ້ຳເຜິ້ງ ຈະມີເຜິ້ງຫຼາຍເນາະ. ເຮົາຊິໄປຊອກເກັບມາໄວ້ ເກັບມາໄວ້ ເກັບມາໄວ້ ແລ້ວກໍເອົາໄວ້ກິນນານໆເນາະ. ນ້ຳເຜິ້ງມັນຈະມີຫຼາຍຊ່ວງນີ້ ເຮົາຕ້ອງໄປຕາມຫາ ໄປຕາມຫາມັນ. ໂອເຄ ໄປເລີຍຕອນນີ້. ຄືມັນຈະຢູ່ຕາມໂຄນໄມ້ແບບນີ້ເນາະ ວ່າເຮົາຕ້ອງຊອກໄປຊອກໄປ. ມັນເສຍດາຍຕົ້ນໄມ້ໃຫຍ່ໆແບບນີ້ເຂົາປາມລົງ ແຕ່ວ່າຄືເຂດພື້ນທີ່ນີ້ເປັນພື້ນທີ່ຂອງອັນນັ້ນເນາະ ຂອງຊາວບ້ານ ແບບວ່າເຂົາ ອັນນັ້ນນະ ກົມປ່າໄມ້ເຂົາແບ່ງໃຫ້ເຮັດທີ່ທຳກິນ ແລ້ວກໍຫຼັງຈາກທີ່ເຮົາເຮັດໄຮ່ເຮັດສວນແລ້ວ ແລ້ວກໍເຂົາກໍຈະເອົາງົວ ຈະເອົາຄວາຍໄປຫຍັງມາປ່ອຍເນາະ ເປັນບ່ອນລ້ຽງສັດໄປ. ມັນກໍຮູ້ສຶກວ່າເສຍດາຍຄືກັນ ແຕ່ວ່າມັນ ຄົນບ້ານນອກບ້ານນາມັນຊິບໍ່ມີທາງເລືອກຫຼາຍຄືຄົນໃນເມືອງ ອາຊີບຫັ້ນນະ ບໍ່ມີອາຊີບທີ່ເປັນແບບຫຼັກໝັ້ນເນາະ ແບບນີ້ແຫຼະ ປະມານນີ້ແຫຼະ. ອັນນີ້ຄືອັນນັ້ນເນາະ ຮັງຂອງແມງຂີ້ສູດ ແຕ່ວ່າມັນໜີແລ້ວ ຕົວມັນໜີ. ເຄີຍເຫັນບໍ່? ເຄີຍເຫັນ ງົວຂອງຊາວບ້ານເນາະ ເຂົາຈະປ່ອຍໄວ້ແບບນີ້ແຫຼະ ປ່ອຍໄວ້ຕາມທຳມະຊາດ. ຄືລືມບອກ ໃນເຂດ ຂົງເຂດໃນພື້ນທີ່ນີ້ເນາະ ຈະມີແບບປ່າໄມ້ຫຼາຍພໍສົມຄວນ ເປັນຫຼາຍແສນໄຮ່ເນາະ ຕັ້ງແຕ່ແຂວງບໍ່ແກ້ວ ຈາມຫຼວງນ້ຳທາ ຈາມປ່າສະຫງວນນ້ຳຫ້າ ແຂວງຫຼວງນ້ຳທາເນາະ ຈະມີເປັນຫຼາຍແສນໄຮ່ ຫຼາຍລ້ານໄຮ່ອະ ເປັນແຕ່ປ່າໄມ້. ແຕ່ວ່າຄືເຂດພື້ນທີ່ນີ້ ຢ່າງທີ່ບອກໄປ ເຂດພື້ນທີ່ນີ້ເປັນພື້ນທີ່ທີ່ກົມປ່າໄມ້ ຫຼືວ່າກົມກະສິກຳເຂົາແບ່ງໃຫ້ຊາວບ້ານເຂົາເຮັດທຳກິນເນາະ ແລ້ວກໍລ້ຽງງົວ ລ້ຽງສັດ. ແບບນີ້ແຫຼະທຸກຄົນ ໃນວິຖີຊີວິດຂອງຄົນອັນນັ້ນ ຂອງຄົນບ້ານນອກບ້ານນາເນາະ ຕື່ນເຊົ້າມາກໍມາຢູ່ປ່າ ມາຢູ່ໄຮ່ແບບນີ້ແຫຼະ. ເຫັນຮັງໜຶ່ງເນາະ ເບິ່ງໄໝ? ໂອ້ ນີ້ແບບນີ້ແຫຼະ. ໂອ້ຍ ຄືໂດຍທົ່ວໄປປົກກະຕິແລ້ວເຮົາຈະເອົາເຜິ້ງຊ່ວງຕອນເຊົ້າໆ ຫຼືວ່າຕອນແລງເນາະ. ຕອນນີ້ແດດຮ້ອນຢູ່ ແຕ່ບໍ່ເປັນຫຍັງ ເຮົາຊິເປົ່າອັນຄວັນຢາສູບເຂົ້າໄປ ຄວັນບຸຫຼີ່ເຂົ້າໄປຂ້າງໃນ ແລ້ວກໍຈະເຮັດໃຫ້ມັນວິນຫົວ ແລ້ວກໍຈະໃຫ້ມັນໜີເນາະ. ນີ້ ຄືຕອນນີ້ເຮົາຊິເປົ່າຄວັນຢາສູບເຂົ້າໄປຂ້າງໃນ. ງາມແນ່ເລີຍ. ຊ່ວງເດືອນເມສາ ເດືອນພຶດສະພາແບບນີ້ເນາະ ເວລາເຂົ້າປ່າແມ່ນຫຍັງຕ້ອງລະວັງເລື່ອງຟືນເລື່ອງໄຟໜ້ອຍໜຶ່ງ ເພາະວ່າມັນແຫ້ງແລ້ງເນາະ ອາດຈະເຮັດໃຫ້ໄຟໄໝ້ປ່າກໍໄດ້. ເພາະສະນັ້ນການໃຊ້ຊີວິດຢູ່ບ້ານນອກບ້ານນາຕ້ອງລະມັດລະວັງຂໍ້ນີ້ໜ້ອຍໜຶ່ງເນາະ. ປ່ຽນໄປມາກ້ອງວ່າຄົນຊະນະລະ. ໂອເຄທຸກຄົນ ຕອນນີ້ເຮົາໄດ້ເປົ່າຄວັນຢາສູບເຂົ້າໄປແລ້ວ ຕອນນີ້ເຮົາຊິທຳການຕັດເນາະ ຕັດຢູ່ຂ້າງບົນນີ້ ຜ່າຂ້າງບົນນີ້. ຕ້ອງໃຊ້ເວລາໜ້ອຍໜຶ່ງ ເພາະວ່າມັນແຂງ. ຫຼັງຈາກທີ່ເຮົາເອົາໂຕນີ້ແລ້ວ ແລ້ວກໍເຮົາຈະໄປຊອກອີກບ່ອນອື່ນເນາະ ເພາະມັນໜ້າຈະມີຫຼາຍຢູ່ໃນຊ່ວງນີ້ ລະດູແບບນີ້ນະ. ຈະມີນ້ຳເຜິ້ງເນາະ ນ້ຳເຜິ້ງເດືອນ 5 ນ້ຳເຜິ້ງເດືອນ 4 ມັນຫວານອີ່ຫຼີພີ່ນ້ອງເອີຍ. ໂອ້ຍ ເຈັບມື. ໄດ້ເປັນຍັງໄງ? ເຫັນເນາະ ເຫັນນ້ອຍໆແລ້ວ ແຕ່ມັນໜ້າຈະເຮັດເຂົ້າໄປຂ້າງໃນພຸ້ນ ດ້ານໃນພຸ້ນເນາະ ຕ້ອງຕັດຢູ່ພີ້. ໂອ້ຍ ແມງມັນຫຼາຍໂພດ. ຄືກວ່າຊິໄດ້ກິນເນາະ ຕ້ອງໃຊ້ເວລາໜ້ອຍໜຶ່ງ ໃຊ້ເວລາແລ້ວກໍໃຊ້ແຮງ ນີ້ ເພາະວ່າຕົ້ນໄມ້ມັນໃຫຍ່. ເຫັນນ້ຳເຜິ້ງອອກມາຂ້າງນອກນັ້ນໜ້ອຍໜຶ່ງແລ້ວ ແຕ່ບໍ່ຮູ້ວ່າມັນຈະເຮັດເຂົ້າໄປໃນຂ້າງໃນບໍ່ເນາະ. ໂກນໄມ້ຮູ້ສຶກວ່າມັນບໍ່ໃຊ່ຊິກວ້າງປານໃດ. ຮ້ອນ ແດດຮ້ອນເນາະ. ຄື ຄືບອກ ທີ່ບອກຫຼາຍໆຄັ້ງເນາະ ຄືແຖວໝູ່ບ້ານນີ້ຝົນບໍ່ຕົກມາໄດ້ຫຼາຍເດືອນລະ 7-8 ເດືອນ ແຫ້ງແລ້ງອີ່ຫຼີທຸກຄົນເອີຍ. ຄືຕອນນີ້ເຮົາເຈາະມັນໄດ້ແລ້ວ ນີ້ ເຫັນປະ? ໂອ້ ຊີມມັນກ່ອນ ຊີມ. ສຸດຍອດເລີຍ. ນີ້ຄືນ້ຳເຜິ້ງເດືອນເມສາເນາະ. ໂອ້ ສຸດຍອດເລີຍ. ໂອເຄ ຕອນນີ້ເຮົາຊິທຳການເຈາະໃຫ້ມັນໂລ່ງໆໜ້ອຍໜຶ່ງ. ແມ່ ໂອ້ ເມື່ອຍທຸກຄົນເອີຍ ແດດຮ້ອນ. ຄືຕອນນີ້ອຸປະສັກໃນການເອົາອອກກໍຄືເຮົາລືມເອົາມີດມາ ບໍ່ມີໂຕຊິປາດເອົາເນາະ ມີຫຼາຍພໍສົມຄວນ. ແກ່ແມ່. ໂດນມັນກັດລະ ນີ້. ໂອ້ ນີ້ຄືນ້ຳເຜິ້ງເດືອນ 4 ເດືອນເມສາທຸກຄົນເອີຍ. ຟັງສຽງມັນກໍອອນຊອນຂະໜາດ ອືອັດ ອືອັດ. ຄືການຖ່າຍທຳ ຫຼືວ່າການຖ່າຍທອດວິຖີຊີວິດແບບນີ້ເນາະ ຂ້ອຍຢາກໃຫ້ເຫັນ ຢາກໃຫ້ເຂົ້າໃຈເນາະ ມາກກວ່າການເອົາເຜິ້ງທຳມະດາເນາະ ຄືຢາກໃຫ້ເຂົ້າໃຈເຖິງແກ່ນແທ້ການໃຊ້ຊີວິດຢູ່ບ້ານນອກບ້ານນາເນາະ. ຄືບໍ່ຕ້ອງໄປໂຫຍຫາ ບໍ່ຕ້ອງໃຊ້ອັນນັ້ນເນາະ ແບບວ່າເຮັດວຽກໜັກໆນະ ຄືເຮົາແບບນີ້ ມັກຊີວິດແບບນີ້ມາກກວ່າ. ຄືບໍ່ໄດ້ບອກໃຫ້ທຸກຄົນແບບຢຸດສະແຫວງຫາ ຫຼືວ່າຢຸດໄຂວ່ຂວາເນາະ ແຕ່ວ່າເບິ່ງສັກກະຍະພາບເຈົ້າຂອງເອົາ ວ່າຕົວເອງມີຄວາມສາມາດພຽງພໍສ່ຳໃດເນາະ ບໍ່ຕ້ອງເຮັດ ມີຫຍັງກໍບໍ່ຕ້ອງເຮັດເກີນຕົວ. ນີ້ຄືວິຊາການໃຊ້ຊີວິດສະໄຕຂອງອາຄານ້ອຍ ກິນງ່າຍໆ ຢູ່ງ່າຍໆ ໄດ້ກິນເຂົ້າມື້ລະສາມມື້ ພຽງພໍລະ. ນີ້ທຸກຄົນ ໂດນມັນກັດ. ໂດນໄໝ? ໂດນມັນກັດເນາະ. ນີ້ ໜ້າກິນ ໜ້າກິນ. ຕອນນີ້ເຮົາເຈາະມັນຮຽບຮ້ອຍ. ຕອນນີ້ຂັ້ນຕອນຕໍ່ໄປກໍຄືຈະເອົາມັນອອກມາເນາະ. ໂອ້ຍ ໂອ້ ໂອ້ ມີຫຼາຍອີ່ຫຼີທຸກຄົນເລີຍ. ໂອ້ ນີ້ຄືນ້ຳເຜິ້ງສົດໆເລີຍທຸກຄົນເລີຍ. ນີ້ແຫຼະວິຖີຊີວິດຂອງຂ້ອຍນະ ຫາກິນ ຫາຢູ່ຫາກິນແບບນີ້. ຄືຊ່ວງເດືອນ ເມສາ ເດືອນພຶດສະພາແບບນີ້ ນ້ຳເຜິ້ງມັນຈະໜຽວໆເນາະ. ໂອ້ 2 ບາດລະ. ໂດນມັນກັດ 2 ບາດລະ ເຫັນບໍ່ນີ້? ບໍ່ແມ່ນໂດນກັດນະ ໂຕນີ້ຄືເຮົາຈັບຂວານຫຼາຍໂພດ. ລືມເອົາຖົງມືມາ. ອູ້ ສຸດຍອດ ສຸດຍອດ. ຊີມກ່ອນ ຕອນແລກໆຄືໂດນມັນກັດໄປສອງທີສາມທີລະ. ຊີມມັນກ່ອນ. ສຸດຍອດແມ່ເຈົ້າເອີຍ ລຳແທ້ໆ ພີ່ນ້ອງເອີຍ. ຢ່າປາພ້ອມກັນນະ. ແມ່ງ ຕິດຕາມຍາວໆໄປທຸກຄົນ ຕອນນີ້ບໍ່ມີໂອກາດທີ່ໄດ້ຝອຍເລີຍ ແມງມັນຫຼາຍໂພດ. ໂອ້ຍ ຍາວ ຍາວ. ຄືມີລູກອ່ອນມັນປົນກັນ. ໂຕນີ້ສົດໆເລີຍ ນ້ຳເຜິ້ງສົດໆ ໂຕນີ້ນີ້. ດຽວເຮົາຊິໄປກັ່ນເອົາອີກທີໜຶ່ງ ປັ່ນອອກ ແລ້ວກໍຈະໄປໃສ່ຂວດໄວ້ ເກັບໄວ້ກິນນານໆ. ເພາະວ່ານ້ຳເຜິ້ງມັນຈະມີແຕ່ຊ່ວງເດືອນເມສາ ພຶດສະພາ ມີຢູ່ ແຕ່ມັນບໍ່ຫຼາຍເນາະ ຈະມີຫຼາຍຊ່ວງນີ້ ລະດູນີ້. ຫາກິນຢູ່ຕາມປ່າດົງ ຍາມແລງຄ່ຳລົງ. ຄືຢູ່ດ້ານໃນຍັງມີອີກເນາະ ທາງນີ້ເດ້. ກ້ອງຈັບຊື່ໆ ຈັບກ້ອງຊື່ໆ ນີ້ ໂຫ ນີ້ຄືລູກອ່ອນມັນ ໄປຢາມາຊີຈິກໍ ມັນມາໃຫ້ຫຼາຍມັນວ່າ ຄືເຮົາລືມເອົາຖົງຢາງມານະ ຕ້ອງໄດ້ປົນໆກັນ ດຽວຄ່ອຍໄປແຍກອີກທີໜຶ່ງ ເວລາກັບໄປບ້ານ. ໂອ້ ໄດ້ເຍອະ ໄດ້ເຍອະ. ໂອ້ໂຫ ຍາວອີ່ຫຼີແທ້ ໂອ້ ຍາວແທ້ໆ ເຈົ້າເອີຍ ມັນກໍຊ່າງເຮັດ. ແມ່ງເອີຍ ເວລາດຽວນີ້ ສາມ ທີ ສີ່ ຫ້າ ບອດ ອາຍາ ຫົກ ປ້ອງອາດຊິໃສ່ວ່າ ຍັງມີອີກເນາະ ໂອ້ ຫຼາຍອີ່ຫຼີ ນີ້ເດ້. ຄືນີ້ເກືອບໄດ້ເຕັມຖັງເນາະ ຖັງຄຳສີນີ້ ປະມານ 3 ໂລ. ຄືເຮົາຈຸດ ບໍ່ແມ່ນຈຸດ ຈຸດແມ່ມັນເນາະ ເພື່ອເອົາດັງໄຟ ກໍ່ໄຟ ເພື່ອວ່າລົມຄວັນມັນໃຫ້ແມ່ມັນຫາຍໜີ. ໄດ້ປະມານ 3 ໂລນີ້ທຸກຄົນເອີຍ. ໂອ້ ແລ້ວຕໍ່ຈາກນີ້ໄປເຮົາກໍຈະໄປຊອກອີກທີ່ໜຶ່ງ ຈະໄປຊອກທີ່ອື່ນ ເພາະວ່າໄດ້ມາແລ້ວບໍ່ໃຫ້ເສຍເວລາ ບໍ່ໃຫ້ເສຍແຮງເນາະ ຕ້ອງຫາຫຼາຍໆໄປ. ຄືກິນນ້ຳເຜິ້ງຊ່ວງນີ້ມັນຈະຮູ້ສຶກວ່າຈະຫິວນ້ຳແຮງ ນີ້ທຸກຄົນ. ໂອ້ຍ ມາເບິ່ງນີ້ ນີ້. ໂອເຄທຸກຄົນ ຕອນນີ້ເຮົາຊິໄປຊອກອີກເນາະ ອັນນີ້ພໍແລ້ວ ເລີຍ ຫິວນ້ຳ ຫິວນ້ຳ. ນີ້ ຕອນນີ້ເຮົາຈະເດີນທາງອີກທີ່ ເດີນທາງຕໍ່ໄປຊອກໃໝ່. ນີ້ ຕົ້ນໄມ້ຕົ້ນນີ້ໃຫຍ່ແບບນີ້ໜ້າຈະມີ. ນີ້ເຮົາຈະຊອກຕາມກົນໄມ້ແບບນີ້ແຫຼະ. ນີ້ກໍບໍ່ມີ. ຄືຖ້າມີອັນໂຕເຜິ້ງຢູ່ກົນໄມ້ແບບນີ້ ມັນອາດຈະມີໂຕແມ່ມັນບິນອອກໄປອອກມາຢູ່ແລ້ວນະ. ໂອ້ ອັນນີ້ຈະເປັນຮັງໂຕໜູ. ໂອ້ຍ ກໍບໍ່ມາສາຍ ນີ້ໆ ບໍ່ແມ່ນວະ ບໍ່ແມ່ນ. ເອົາ ໂອ້ ນີ້ແມ່ນນະ ນີ້ ມາແຕ່ກ່ອນອື່ນນະ. ນີ້ ເມື່ອກີ້ນ້ອງຊາຍທັບໆ ເຮົາເຫັນແມ່ມັນບິນອອກມາເລີຍ. ໂອ້ ເຫັນບໍ່ນີ້ ນີ້ອີກຮັງໜຶ່ງ. ຖ້າເຮົາຈະຊອກໄປທົ່ວນີ້ ມັນໜ້າຈະມີຫຼາຍຢູ່. ຕອນນີ້ກໍປະມານ 4 ໂມງແລງລະ. ໂອເຄ ຕອນນີ້ເຮົາຈະທຳການເຈາະຂ້າງບົນນີ້ ແລ້ວກໍຈະໃຫ້ຕຸເຕະ. ເຈາະກວ້າງໜ້ອຍໜຶ່ງ. ຄືຮູ້ສຶກວ່າໄມ້ໂຕນີ້ຍັງອ່ອນໜ້ອຍໜຶ່ງເນາະ ເຈາະງ່າຍ. ຄືໂຕເມື່ອກີ້ນີ້ ໂອ້ໂຫ ເບິ່ງແມ ມືຈົນເປັນແບບນີ້ໝົດ. ເຈາະມາດ້ານຫຼັງໃຊ່ໄໝ? ນີ້ ໄມ້ໂຕນີ້ຮູ້ສຶກວ່າມັນອ່ອນ. ນີ້ຄືບໍ່ຂໍຢ່າງອື່ນດອກ ຂໍແຄ່ຝົນຕົກ. ຮູ້ສຶກວ່າຮ້ອນເນາະ ຮ້ອນອີ່ຫຼີ. ເອົາຢ່າ ນີ້ ຖ່າຍພີ່ແມ່ ໜ້າຈະໄດ້ນະ ຖ່າຍແລ້ວກໍດຶງເລີຍ. ບໍ່ແມ່ນຖ່າຍຈັ່ງນີ້ ຖ່າຍນີ້ນະ. ໄດ້ປະ? ໄດ້ບໍ່ໄດ້? ເອົາມາໃຫ້ໄດ້. ເມື່ອກີ້ກໍເຫັນມັນ ໄດ້ເດ້ເນາະ. ບໍ່ໄດ້ ບໍ່ໄດ້ ຕັດນີ້. ກຽມທຸກຄົນເອີຍ. ໄອ້ຍາ ໂອ້ຍ ມັນຄາໃສ່ວະ. ໂອ້ຍ ແຕ່ເມືອທາງນັ້ນຍັງໄປບໍ່ຮອດ. ຮຽບຮ້ອຍບັດນີ້. ລອງວະ. ໂອ້ ໜ້ອຍດຽວ ໜ້ອຍດຽວ ງັດອີກ ງັດອີກ. ແຮງໝົດ ແຮງໝົດ. ແມ່ນເລີຍ. ໜຶ່ງ ສອງ ສາມ ໂອ້ຍ ໂອ້ ໂອ້ ເຫັນບໍ່? ພໍດີແມ່ນ ດີແມ່ນ ແມງຫຼາຍ. ຄືນ້ຳເຜິ້ງແມ່ນຫຍັງຢູ່ບ້ານຈະນີ້ບໍ່ຄ່ອຍໄດ້ຂາຍເນາະ ສ່ວນມາກກໍເກັບໄວ້ກິນ ມີແຕ່ໄປປັນຍາດໆກິນ ເຫຼືອແລ້ວກໍເກັບໄວ້. ເພາະວ່າມັນບໍ່ໄດ້ມີທຸກລະດູເນາະ ສຳລັບນ້ຳເຜິ້ງເນາະ ຈະມີຫຼາຍກໍຕອນຊ່ວງເດືອນເມສາ ພຶດສະພານີ້ແຫຼະ ນ້ຳເຜິ້ງເດືອນ 5 ນ້ຳເຜິ້ງເດືອນ 5. ໄມ້ຊື້ເຍອະ ອາດຈະບໍ່ດູໄດ້ແທ້ ໄປເອົາອັນຖັງມັນກໍໄປ. ຕົວນີ້ບໍ່ມີຫຼາຍປານໃດເນາະ. ເອົາແມ່ມັນອອກ ເປົ່າແມ່ມັນອອກກ່ອນ. ຕົວນີ້ໜ້ອຍດຽວ ເພາະວ່າກົນມັນບໍ່ໃຫຍ່. ສອງມືແມ່. ຄວັນໄຟ. ເປົ່າແມ່ມັນອອກ. ເມື່ອພັງສະເລີຍນີ້ ຍັງໝົດຢູ່ຕົວນີ້ ໜ້ອຍດຽວ ໃຫຍ່ອະ ຕົວແມ່ ໜ້ອຍດຽວ ເອົານັ້ນແມ່ ເອົາອັນນັ້ນປາດແມ່ ອ້າວ ມີອີກຢູ່ ໜ້ອຍດຽວ. ອ້າວ ມາຫຼາຍເດ້ ໂອເຄທຸກຄົນ ຕອນນີ້ໝົດແລ້ວ ເຮົາຕ້ອງໄປຊອກອີກ. ເຮົາຈະກັບໄປຕອນຄ່ຳໆເນາະ ປະມານ 6 ໂມງ 7 ໂມງ ອາກາດກຳລັງດີ ກຳລັງດີ. ທ້ອງຟ້າ. ເອີ ທຸກຄົນເຫັນອີກລະ ເຫັນອີກລະ ເອີ ເຫັນບໍ່ ແມ່ມັນກຳລັງບິນອອກ ບິນອອກຢູ່. ໂຕນີ້ມັນຈະຍາກນິດໜຶ່ງ ເພາະເປັນຕົ້ນໄມ້ນີ້ ຕົ້ນໄມ້ທີ່ຕາຍໄປແລ້ວ ເອົາໄປໃສ່ ເອົາໂທລະສັບຍ່ວງ. ໂອ້ ຢູ່ເທິງ ຕ້ອງຕັດຢູ່ພີ້ ຕັດຢູ່ນີ້. ມີຫຼາຍເລີຍທຸກຄົນໃນຊ່ວງນີ້ ຄືເລື່ອງເຜິ້ງເນາະ ຄັນເຮົາບໍ່ເອົາເນາະ ຮອດເວລາ ຮອດກຳນົດມັນ ມັນກໍຊິໜີອອກເນາະ ຊິໜີໄປຢູ່ບ່ອນອື່ນຫັ້ນນະ. ຫຼັງຈາກທີ່ແມ່ມັນ ລູກອ່ອນມັນອອກ ອັນແກ່ໝົດແລ້ວເນາະ ມັນກໍຈະຖິ້ມນ້ຳເຜິ້ງໄວ້ ມັນກໍຈະໜີ ມັນບໍ່ຖິ້ມແລ້ວ ມັນກໍກິນໝົດແລ້ວແຫຼະ ກໍຈະໜີໄປເຮັດບ່ອນອື່ນເນາະ ໄປຊອກທີ່ຢູ່ໃໝ່. ນີ້ຄືວົງຈອນຊີວິດຂອງມັນ ມັນຈະຢູ່ນານສຸດກໍປະມານ 7 ເດືອນ ມັນກໍຈະພາຍ. ໂຍອ່ອນມີຫຍັງ ອ່ອນນີ້ຕິ ໄມ້ນະ. ເຈາະຮຽບຮ້ອຍແລ້ວ ຄືຮູ້ສຶກວ່າໂຕນີ້ຊິບໍ່ມີຫຼາຍເນາະ ມັນຊອບກັດ ໂດນມັນກັດໄປຫຼາຍທີແລ້ວ. ໂອເຄ ຕອນນີ້ເຮົາຊິເອົາມັນອອກມາ. ຕ້ອງເຈາະກ່ອນ ເຈາະຂຶ້ນນີ້. ເຈາະໃຫ້ມັນກວ້າງໜ້ອຍໜຶ່ງເນາະ. 9 ໂມງແລ້ວ. ອາຊູ ຄືເຮົາເອົາໄຟລົນມັນ ແລ້ວກໍນ້ຳເຜິ້ງມັນຮ້ອນເນາະ. ກຳລັງຫຍັງຊະ ໄປເບິ່ງ. ມັນຈົນສຸກ. ຫາຍໄປເລີຍ. ອັນນີ້ຮັງທີສາມທຸກຄົນເອີຍ ຮັງທີສາມ. ນີ້ຄືແມ່ມັນ. ຄືຮູ້ສຶກວ່ານ້ຳໂຕ ນ້ຳຫວານມັນອາດຈະຢູ່ໃນນີ້ ຂ້າງບົນນີ້. ນີ້ຄືນ້ຳເຜິ້ງ. ໂອ້ ເມື່ອຍນ້ຳເຜິ້ງ ມັນຍ້ອຍມາ. ມັນຢູ່ເລິກໂພດ ຂີ້ຄ້ານເຈາະມັນ ເອົາມືຈົກເອົາເລີຍ. ມີຕົວເຜິ້ງມາບັງກ້ອງ. ຍາມ ໂອ້ ເປັນແມ່ພ້ອງຈັ່ງຊີ້. ແມ່ງຊະ ຄືຕາຍອັນນີ້. ໂອ້ ຈັ່ງໃດວະ ຊິເຈາະອີກວະ ຫຼືວ່າຊິຈົກເອົາ? ຈົກເອົາເນາະ. ໂອ້ຍ ໂອ້ ມັນປຽກໝົດແລ້ວ. ນີ້ເອົາມືຈົກເອົາ. ອັນນັ້ນກໍໝົດ. ມືບໍ່ເຖິງລະ. ໂອເຄ ຕອນນີ້ມັນໜ້າຈະໝົດແລ້ວແຫຼະ ຄືເອົາມືຈົກເຂົ້າໄປມັນບໍ່ເຖິງເນາະ. ໄດ້ຫຼາຍເຕີບ ເບິ່ງໄໝ ເບິ່ງແກ້ມນີ້ ໂອ້ ໄດ້ປະມານ 5 ໂລ ນີ້ເຕັມເລີຍ ເຕັມຖັງນ້ຳສີ. ໂອ້ຍ ໂອເຄ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ ການຫາເຜິ້ງຊ່ວງເດືອນເມສາ ເດືອນພຶດສະພາເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມແຟນເພຈຂອງອາຄານ້ອຍເນາະ. ນີ້ ໂອ້ ຫຼາຍໂພດ 5 ໂລ 5 ໂລ. ດຽວນີ້ຈະຕ້ອງກັບບ້ານ ຄືຕ້ອງລີບໆກັບບ້ານໜ້ອຍໜຶ່ງ ເພາະວ່າຮູ້ສຶກວ່າຫິວນ້ຳເນາະ ມື້ກີ້ເຮົາກິນນ້ຳເຜິ້ງເຂົ້າໄປຫຼາຍໂພດ. ນີ້ ໂອເຄ ໂອເຄ ທຸກຄົນ ແລ້ວເຈີກັນໃໝ່ໃນຄລິບໜ້າເນາະ ບາຍບາຍ. ຍັງບໍ່ຟ້າວຈົບຄລິບ ກຳລັງຍ່າງກັບ. ທີ່ເຮົາຢາກໃຫ້ເຫັນບັນຍາກາດເວລາແບບຍາມແລງໆເນາະ ຄືຕາເວັນກຳລັງຈະຕົກດິນລະ. ຮູ້ສຶກວ່າຍັງມີຫຼາຍຢູ່ເນາະ ແຕ່ວ່າດຽວວັນຫຼັງເນາະ ເຮົາຈະມາຊອກອີກທີໜຶ່ງ ໜ້າຈະມີຫຼາຍຢູ່. Oh my God. ເອ້ ຄວາຍຈີນ ມໍເຕີໄຊປະຈຳໃຈຂອງຂ້ອຍນະ ມໍເຕີໄຊຄູ່ໃຈ. ໂອເຄ ກັບບ້ານກັນ.